ນະ ນະ ນະ. ເອົາ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍມາຢູ່ກັບຊ່ອງບ່າວພອນ ຖິ່ນນາງຫຼວງຄືເກົ່າພີ່ນ້ອງເອີຍ. ຫຼັງຈາກບໍ່ໄດ້ຖ່າຍຄລິບມາຫຼາຍມື້ຫຼາຍວັນເນາະພີ່ນ້ອງ, ມື້ນີ້ກໍຕ້ອນຮັບສະມາຊິກໃໝ່ເນາະພີ່ນ້ອງເນາະ. ຖືວ່າໄດ້ທ້າວອານົນເນາະ, ທ້າວອານົນ ຫຼືວ່າທ້າວຄຳນົນມາ ອອກມານີ້ພີ່ນ້ອງ ນອນແນ່ນອນເນາະ. ຮ້ອງໄປຊື່ໆ ພີ່ນ້ອງເອີຍ, ແຕ່ຍັງບໍ່ທັນໄດ້ຕັ້ງຊື່ປານໃດດອກ. ມັນຊິນອນລະບັດນີ້ ເພາະວ່າຕອນໄປໂຮງໝໍຫັ້ນ ບ່າວພອນເອງກໍບໍ່ໄດ້ຖ່າຍພີ່ນ້ອງ. ເພາະວ່າມັນກັບກົດລະບຽບຂອງໂຮງໝໍເພິ່ນເນາະ ກໍເລີຍບໍ່ໄດ້ຖ່າຍ ກໍເລີຍມາເຮືອນເນາະ. ມາເຮືອນກໍໄດ້ຢູ່ຄືນໜຶ່ງນັ້ນແຫຼະເນາະ ແຕ່ວ່າບ່າວພອນບໍ່ໄດ້ຖ່າຍເອົາ. ຕອນນີ້ບ່າວພອນເອງກໍຢູ່ໃນອັນນີ້ແຫຼະ ຢູ່ໃນບ່ອນນອນພີ່ນ້ອງ ຢູ່ແບບວ່າຢູ່ໄພເຢັນພີ່ນ້ອງເອີຍ. ຢູ່ກຳເຢັນເອົາ ກິນຫວານກິນຫຍັງເອົາເນາະພີ່ນ້ອງ. ອັນນີ້ບ່າວພອນເອງກໍອຸ້ມທ້າວຄຳນົນເພິ່ນ ຕອນນີ້ເພິ່ນກຳລັງຊິນອນເນາະພີ່ນ້ອງ. ນີ້ເດ້ ເຫັນບໍ່? ຍັງນອນຢູ່ບໍ່? ຫື? ຕອນນີ້ເພິ່ນກຳລັງຊິນອນພີ່ນ້ອງເດ້ ທ້າວຄຳນົນເພິ່ນເນາະ. ແຕ່ວ່າເຮົາຮ້ອງໄປຊື່ ແຕ່ວ່າຍັງບໍ່ທັນໄດ້ຮູ້ຈັກຊື່ນະພີ່ນ້ອງ ເພາະວ່າເຮົາຮ້ອງໄປຫຼິ້ນໄປນີ້ຊື່ ເພາະວ່າເພິ່ນເກີດນັ້ນໃນວັນທີ 25 ເນາະ ຫຼືວ່າເດືອນ 11 ນີ້ແຫຼະນະພີ່ນ້ອງ 2025 ເນາະ. ກໍໄດ້ເກີດວັນຄານພີ່ນ້ອງ ເກີດໃນວັນທີ 25. ໄປກໍບ່າວພອນບໍ່ໄດ້ຖ່າຍເອົາພີ່ນ້ອງເອີຍ ເພາະວ່າມັນກໍກົດລະບຽບຂອງອັນໂຮງໝໍເພິ່ນເນາະ ເພິ່ນບອກແບບວ່າເພິ່ນບໍ່ໃຫ້ຖ່າຍນະພີ່ນ້ອງ ບໍ່ໃຫ້ຖ່າຍໄປຫັ້ນໄປນີ້ເນາະ ມີແຕ່ວ່າຖ່າຍເລັກໆນ້ອຍໆໄປໜ້ອຍໜຶ່ງ. ກໍເລີຍມາເຮືອນກໍໄດ້ຖ່າຍ ເພາະວ່າເຮົາກໍບໍ່ໄດ້ວ່າຊິມີໂອກາດຖ່າຍປານໃດພີ່ນ້ອງເອີຍ. ຕອນນີ້ກຳລັງນອນພີ່ນ້ອງ ນອນຢູ່ ອຸ້ມໄປອຸ້ມມາພັດນອນພີ່ນ້ອງເອີຍ. ແມ່ເພິ່ນກໍເອົາໄປຫົ່ມກວມຫົວຢູ່ເດ້ ເພາະວ່າຢູ່ໄພເຢັນເນາະ ຢູ່ກຳເຢັນເດ້ ເພາະວ່າກິນຫວານເອົາ ຢູ່ໃນບ່ອນນອນນີ້ເນາະ ຢູ່ໃນມຸ້ງເນາະ ກາງຢູ່ມຸ້ງເອົານອນ ນີ້ ຢູ່ກຳເຢັນເອົາເນາະ ເອົາໄປຫົ່ມກວມຫົວເອົາ ເພາະວ່າກິນຫວານເອົາເນາະ. ບໍ່ໄດ້ໄປໃສພີ່ນ້ອງເອີຍ ພຸ້ນແຫຼະ ເມຍລົງອັນແຕ່ກຳແຕ່ກຳແລ້ວ ພຸ້ນລະຊິໄປເນາະ ອອກໄຮ່ອອກນາ. ຕອນນີ້ທ້າວອານົນເພິ່ນນອນແຫຼະ ໜ້ານ້ອຍໆ ນີ້ຫັ້ນ ຍ່ຽວເລີຍຂີ້ອັນນີ້. ຕອນນີ້ເພິ່ນນອນແລ້ວພີ່ນ້ອງ ເຫັນບໍ່? ກາງຄືນນັ້ນໄຫ້ພີ່ນ້ອງເອີຍ ຕອນເວັນນີ້ພໍຢູ່ຢູ່. ໂອ້ ທ້າວຄຳນົນ ເອົ້າ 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 ຕື່ນແລ້ວ ເອົ້າ ເອົ້າ. ຫາກະຢູ່ໄດ້ຄືນໜຶ່ງເນາະ ຢູ່ຄືນໜຶ່ງເນາະເຮີ້ຍເນາະ. ແມ່ນແຫຼະ ຫາກະຢູ່ຄືນໜຶ່ງເນາະ ຄືນໜຶ່ງ ສອງຄືນນີ້ເນາະ ສອງຄືນນີ້ ສາມຄືນມື້ແລງເນາະ. ຫາກະໄດ້ຢູ່ສອງຄືນພີ່ນ້ອງເອີຍ ຢູ່ກຳເທົ່ານີ້ເນາະ ຢູ່ກຳເຢັນ ເພາະວ່າອີກສາມຄືນມື້ແລງເນາະ ເພາະວ່າຊິຢູ່ໄດ້ຢູ່ເກົ້າມື້ເນາະ ກໍຊິອອກ. ນອນນີ້ເນາະ ສີກໍສີຊົມພູເນາະ ຊົງເສື້ອນອນແລ້ວ. ອ້າປາກນີ້ແຫຼະ. ມືນຕາຈະເອ. ເພາະວ່າເຈັບກາງຄືນພີ່ນ້ອງ ເຈັບແຕ່ 12 ໂມງກາງຄືນເນາະ ແຕ່ວ່າບໍ່ໄດ້ໄປ ເລີຍອົດຢູ່ຈົນຮອດມື້ເຊົ້າເນາະ ຈັ່ງໄດ້ພາກັນໄປໂຮງໝໍ ໄປຄອດຢູ່ໂຮງໝໍເພິ່ນພຸ້ນລະ ໄປຄອດຢູ່ໂຮງໝໍ ພໍດີເກີດວັນຄານ ອອກວັນຄານເນາະ ເຈັບມື້ວັນຫຍັງວະ ເຈັບຄືນວັນຈັນເດ້ເນາະ ເຈັບຄືນວັນຈັນ ມາອອກມື້ວັນອັງຄານເນາະພີ່ນ້ອງ. ຍັງບໍ່ມີຊື່ພີ່ນ້ອງ. ໃຜຮູ້ວ່າຊິຕັ້ງຊື່ໃດເນາະ ຄອມເມັນມາແດ່ເນາະ. ເອີຍ ຍິ້ມພຸ້ນ ນອນເດີ ນອນເດີບາດ. ນອນມື້ແລງນີ້ໄຫ້ເດີພີ່ນ້ອງເອີຍ. ນີ້ແມ່ເພິ່ນກະນອນຢູ່ເນາະ ວ່າຢູ່ກຳເຢັນເອົາພີ່ນ້ອງເອີຍ ຢູ່ໄພເຢັນເອົາ. ເອີ ຍຸງບໍ່ອັນນີ້ ຍຸງ ຍຸງ ນອນແລ້ວ ເພິ່ນກຳລັງຊິນອນເນາະພີ່ນ້ອງ. ຄັນເພິ່ນຮູ້ມາຕອນແລງ ໂທໄຫ້ເດ້ພີ່ນ້ອງ ຍາມແລງນີ້ ໂອ້ຍ ເທື່ອພໍ່ແມ່ກໍຈົນບໍ່ໄດ້ນອນເນາະ ເພິ່ນໄຫ້. ຕອນເວັນນີ້ຍັງວ່າພໍຢູ່ຢູ່ ແມ່ເພິ່ນກໍຍັງນອນໝີບຢູ່ເນາະ ເດ້ ຍຸງກວມຫູແມ່ເພິ່ນກໍ. ຊື້ອັນນີ້ມາກໍພໍດີເໝາະເຈາະເລີຍ ເຂົ້າກັບເປັກສີໜ້ອຍໜຶ່ງ ໝວກສີຊົມພູເນາະ. ນີ້ ອັນນີ້ກໍຢູ່ໃນບ່ອນນອນເຮົາເອງເດີພີ່ນ້ອງ. ບໍ່ໄດ້ລົງຄລິບຫຼາຍມື້ພີ່ນ້ອງເອີຍ ເກືອບເປັນເດືອນ ບໍ່ໄດ້ຄ່ອຍລົງຄລິບພີ່ນ້ອງ. ນອນບໍ່? ຫຶ? ອັນນີ້ຊິໃຫ້ເພິ່ນນອນເດີພີ່ນ້ອງເອີຍ ເພາະວ່າເພິ່ນນອນໃນຕັກນີ້ ບາງທີອາດປົງເພິ່ນ ເພິ່ນໄຫ້ກໍມີນີ້ເນາະ. ຕອນນີ້ເພາະວ່າຢາກໃຫ້ແມ່ເພິ່ນຫັ້ນພັກຜ່ອນແດ່ເດ້ ເຈັບ ຍັງເຈັບຢູ່ເນາະ. ແມ່ເພິ່ນກໍນອນພັກຜ່ອນຢູ່ ຕີງໄລ່ບໍ່ໄດ້ ເພາະວ່າເພິ່ນຍັງເຈັບຜາຫຍິບຢູ່ເນາະ ເຈັບບ່ອນຫຍິບຢູ່. ນີ້ ວ້າວ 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 ນອນບໍ່ຫະ? ນອນ ຫາຢາກນອນ. ໂອ້ຍ ນີ້ມັນກ້ອງນີ້ ຢູທູບເບີໃຫຍ່ ຢູທູບເບີໃຫຍ່ ມື່ນຕາເລີຍ. ນັ້ນ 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 ນັ້ນ. ໂອ້ ມັນກໍໄຫ້ແກວ່ງໆຢູ່ເນາະພີ່ນ້ອງ. ຢູ່ 9 ມື້ພີ່ນ້ອງເອີຍ ຢູ່ກຳນີ້ ຢູ່ປະມານຢູ່ 9 ມື້. ອັນນີ້ຫາກໍໄດ້ສອງຄືນເນາະ ຢູ່ຫາກໍໄດ້ສອງຄືນ. ເບິ່ງຊິບີບດັງໃຫ້ມັນດົງເນາະ. ມັນຊິປົງເພິ່ນ ມັນຊິໄຫ້ບໍ່ລະ? ເບິ່ງຫຳ ຂໍປົງເດີ. ໄຫ້ໄປຈ້ະ ເພິ່ນນອນກ່ອນພີ່ນ້ອງເອີຍ. ໂອ້ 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 ເຈັບ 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 ໂອ້ຍ ໜ້າຂວ້ຳ. ເອົາເພິ່ນນອນເນາະ. ໄຫ້ແລ້ວ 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 ໄຫ້ແລ້ວ. ນອນກໍມີຫຍັງມາຂ້າງນີ້ແຮງ. ນອນໄຫ້ແລ້ວບັດນີ້ ໄຫ້ແລ້ວ ປົງເນາະ ເພິ່ນໄຫ້ພີ່ນ້ອງ. ໄຫ້ແລ້ວ ຢ່າໄຫ້ ຢ່າໄຫ້ ຢ່າໄຫ້. ຕອນນີ້ແມ່ເພິ່ນກໍລຸກມາຊິເອົານົມໃຫ້ລູກກິນ. ເອົ້າ ແຮງໄຫ້ບາດນີ້. ເອົາ ເອົາ ເພີ່ມໄປຈັກກ່ອນ. ຈົນອົບໄດ້ແຮງ ມັນຮ້ອນເນາະ. ຈົນມັນມີແຮງຂຶ້ນອອກ ນະ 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 ນະ. ຕອນນີ້ແມ່ຊິໃຫ້ກິນນົມເນາະພີ່ນ້ອງເອີຍ. ໄຫ້ພີ່ນ້ອງເອີຍ ຄັນໄຫ້ ຄັນບໍ່ອຸ້ມມັນກໍບໍ່ໄດ້ພີ່ນ້ອງ. ຕ້ອງໄດ້ໂອ້ມເອົາ. ຢູ່ໃນບ່ອນນອນພີ່ນ້ອງເອີຍ ຕອນນີ້ ຕອນນີ້ແມ່ກຳລັງໃຫ້ກິນນົມເນາະ. ຄັນບໍ່ໃຫ້ກິນນົມບໍ່ໄດ້ພີ່ນ້ອງ ຄັນບໍ່ອຸ້ມເອົາຖືວ່າໄຫ້ຢ່າງດຽວ. ຕອນໄປໂຮງໝໍຫັ້ນ ບ່າວພອນເອງກໍບໍ່ໄດ້ຖ່າຍພີ່ນ້ອງເອີຍ ເພາະວ່າມັນກໍສັບສົນແດ່ ມັນຍາກ. ໂອ້ ໜ້າຄືໃຫຍ່ໆວະ ໜ້າຂ້ອຍວະ ຄືເຕັມໆວະ. ລາວອ້ວນ. ຂ້ອຍອ້ວນບໍ່? ແຕ່ບຸນມີລູກໜຶ່ງ. ຟັງເບິ່ງເນາະ ອັນ ວ່າມັນຊິນຳໃຜເນາະ ທ້າວອານົນເພິ່ນ ວ່າມັນຊິນຳໃຜ ນຳພໍ່ຫຼືນຳແມ່ເນາະ ມາລຸ້ນນຳກັນ ບັດເວລາໃຫຍ່ຈັກໜ້ອຍເນາະ. ນີ້ບໍ່ທັນໄດ້ພໍເດືອນພີ່ນ້ອງ ຫາກໍໄດ້ຢູ່ 3 ມື້ເນາະ ຫາກໍໄດ້ຢູ່ 3 ມື້ 3 ມື້ຫຼື 4 ມື້ 3 ມື້ເນາະ. ເອົາຫຍັງ? ອັນນີ້ຊິໃສ່ນ້ຳເຈັບໆ ເລີຍ. ຈັກ ເດ້ ສຽງປາອີກເນາະ. ໂອ້ຍ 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 ແນ່ ເຫັນບໍ່ເດັກນ້ອຍພວກນັ້ນ ແນນ ແນນ ເຫັນບໍ່ເດັກນ້ອຍພວກນັ້ນ ຮະ? ນີ້ກໍຢູ່ໃນບ່ອນນອນພີ່ນ້ອງ ນີ້ຕໍ່ກັບແສງຕາເວັນເນາະ. ອັນນີ້ເອົາທ້າວຄຳນຸນເພິ່ນກິນນົມເນາະພີ່ນ້ອງ ຄັນບໍ່ກິນໄຫ້ຢູ່ຫັ້ນແຫຼະ ບໍ່ເຊົາ. ເພາະວ່າຍັງຫາ ຄົນຫາກໍໄດ້ຢູ່ 3 ມື້ 4 ມື້ເນາະພີ່ນ້ອງເນາະ. ເຕັມທີ່ຢູ່ ເວລາບໍ່ກິນ ນີ້ ຄັນມັນກິນເຕັມທີ່ຢູ່. ມັນເຕັມແລ້ວນະ ມັນນອນ. ເຮົາມັນໄດ້ກິນນົມແລ້ວ ໜ້າເຕັມແລ້ວພີ່ນ້ອງເອີຍ. ໂອ້ຍ ຢູ່ໂຮງໝໍ ໂອ້ ຈະບໍ່ໄດ້ນອນພີ່ນ້ອງ ໄຫ້. ຄັນອຸ້ມເອົາກໍບໍ່ໄດ້ເຊົາໃດ ໄຫ້ຢ່າງດຽວ. ຕ້ອງບໍ່ໄດ້ກິນນົມເນາະ ນົມແມ່ມັນຍັງບໍ່ອອກ ຍັງບໍ່ມີ. ບັດນີ້ໄດ້ກິນໄຄແດ່ ບັດນີ້ນອນແລ້ວບັດນີ້. ເພາະວ່າຍັງອີກຢູ່ ຢູ່ກັບນີ້ຍັງອີກຢູ່ 5 ມື້ພີ່ນ້ອງເອີຍ 5 ຄືນ ບໍ່ແມ່ນ ຍັງຢູ່ 6 ຄືນເນາະ ເພາະວ່າຢູ່ກັບຊິຢູ່ 9 ຄືນເນາະ. ນີ້ຫາກໍໄດ້ 2 ຄືນ ຄືນທີ 3 ມື້ແລງ ບໍ່ກິນຫວານເນາະ ບໍ່ໄດ້ຢູ່ຮ້ອນເນາະ ຢູ່ເຢັນ. ໂອ້ ມື້ນີ້ຊິນອນແລ້ວ ຊິບໍ່ໄດ້ອາບນ້ຳຊັ້ນແລ້ວບັດນີ້. ໄປພີ່ນ້ອງ ດຽວບ່າວພອນຊິໄປດັງໄຟ ອັນ ຕົ້ມນ້ຳອາບໃຫ້ທ້າວຄຳນຸນເພິ່ນອາບເນາະ ເພາະວ່າຕ້ອງໄດ້ຕົ້ມນ້ຳອຸ່ນໃຫ້ເພິ່ນອາບເນາະ. ນະ ອີ່ມແລ້ວ ອີ່ມແລ້ວບໍ່? ນະ ອີ່ມ ອີ່ມເອງບາດນະ. ເຫັນວ່າ ດີໃຈຢູ່ນຳ ຕ້ອງໄດ້ອີ່ມເອງ ກິນຈົນອີ່ມພີ່ນ້ອງ. ສ່ວນຜູ້ບໍ່ໄດ້ກິນນີ້ ໂອ້ຍ ໄຫ້ເປັນໄຫ້. ອີ່ມເລີຍ ອອກເອງເລີຍ. ນີ້ນອນ ຍິ້ມໃສ່ ຍິ້ມຫາ ນີ້ເນາະ ນີ້ ແຂ້ງນ້ອຍໆ ແຂ້ງກະ ເນື້ອແຂ້ງນ້ອຍເດ້ ເພາະຄົນເຮົາກໍໄດ້ 3 ມື້ເນາະ. ໜ້າໃສຂຶ້ນເດ້ ໃຫຍ່ມາຊິດຳບໍ່ຈັກແຫຼະ. ຄືຊິອີ່ມແບບສຸດໆເລີຍ. ຕົວໜ້າຈະຄ້າຍຜູ້ຍິງເນາະທຸກຄົນ ບາງຄົນເຂົາກໍວ່າຜູ້ຍິງ ໜ້າຈະຄ້າຍຜູ້ຍິງໜ້ອຍໜຶ່ງ ຕີນກໍນ້ອຍໆ ຫັ້ນແຂງ. ແຂ້ງກໍບໍ່ໃຫຍ່ ນ້ອຍໜຶ່ງເນາະ. ເຮີ້ຍ ຂ້ອຍຍ້ອມບໍ່ແດງໄຟນະ ບໍ່ແຫ້ງອີ່ຫຼີ ສາມເທື່ອ ແລ້ວກໍອ່ານຄອບອີກແລ້ວເນາະ. ນີ້ໃສ ໃຫ້ປະຄອງມືທຳ ເຂົາຈະຕິດບໍ່ແດງໄຟນີ້ ມາ ຄອບ ຜົມເນາະ. ເພິ່ນຢູ່ປາຍພໍເນາະ. ທ້າວຄຳນົນ ອ້າຍ ອ້າຍ ຫາຍແລ້ວ ໄປພີ່ນ້ອງ ນ້ຳຫາຍແລ້ວ ຫາຍແລ້ວ ເພິ່ນ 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 ຕົ້ມແລ້ວ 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 ຕອນເຊົ້າເອງກິນນົມ ໃຫ້ເຊົາ. ຢ້ານເຊົາເມື່ອຍຕົວມັນເອງ. ໂອ້ ແຕ່ເກີດມາກໍບໍ່ແດງໄຟອີ່ຫຼີເຮີ້ຍ. ຈັກໜ້ອຍເຂົາຊິສັນໄໝໄດ້ໜ້ອຍ ເຈັບຟັນ. ເອົາສົ່ງໃຫ້. ໂອ້ ໃຫ້ຈັບມືເບີດເດ້ ຢ່າລຸກບໍ່ໄດ້ເຊົານະ ຂອງອັນ ເອົາແອງ. ບໍ່ຢາກລະບາດ ໃຫ້ຫຼັບຕາ ຖືກ ບໍ່ຢາກລະບາດ. ກິນແຕ່ນອນເລີຍ. ກິນ ເອົານົມໃຫ້ລູກກິນພີ່ນ້ອງ ເອົານອນແລ້ວມັນໄຫ້ ນອນໃຫ້ຊິເອົາ ນອນ ໄປ ມານີ້ ບ່າວພົດເອງກໍຊິໄປດັງໄຟເນາະ ດັງໄຟຕົ້ມນ້ຳໃຫ້ເພິ່ນອາບ ຕົ້ມນ້ຳອຸ່ນໃຫ້ເພິ່ນອາບເນາະ ເພາະວ່າຕ້ອງອາບນ້ຳອຸ່ນເນາະ ເດັກນ້ອຍ ຈັ່ງເຢັນເນາະ. ນີ້ຄືວ່າ